ບັນຍາກາດການດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ທີ່ໜ່ວຍປ່ອນບັດຈຸດຫ້ອງວ່າການກະຊວງ ແລະ ກົມສື່ສານກະຊວງປ້ອງກັນຄວາມສະຫງົບ, ໂດຍມີ ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີ ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ, ຫົວໜ້າຫ້ອງວ່າການກະຊວງ, ພົນໂທ ກົງທອງ ພົງວິຈິດ ອະດີດຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພົນຕີ ສົມບັນ ສາຍດອງພາ ອະດີດຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍບັນດາຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດ ທີ່ມີສິດປ່ອນບັດເລືອກຕັ້ງທົ່ວຫ້ອງວ່າການກະຊວງ ແລະ ກົມສື່ສານເຂົ້າຮ່ວມ ເພື່ອນຳໃຊ້ສິດປະຊາທິປະໄຕຂອງແຕ່ລະຄົນຕາມລັດຖະທຳມະນູນ ແລະ ກົດໝາຍ ໃນການເລືອກຕັ້ງເອົາຜູ້ທີ່ມີມາດຕະຖານ, ເງື່ອນໄຂຄົບຖ້ວນກວ່າໝູ່ ໃຫ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ເປັນຜູ້ແທນຂອງປະຊາຊົນລາວບັນດາເຜົ່າ ເຂົ້າໄປປະຕິບັດໜ້າທີ່ໄດ້ຢ່າງເຕັມປ່ຽມ ແລະ ມີກຽດຢູ່ໃນທັງສອງສະພາ. ສຳລັບຄາດໝາຍການດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ໜ່ວຍປ່ອນບັດຈຸດຫ້ອງວ່າການກະຊວງ ແລະ ກົມສື່ສານກະຊວງປ້ອງກັນຄວາມສະຫງົບ ແມ່ນຈະໃຫ້ສາມາດບັນລຸສີ່ຄາດໝາຍໃຫຍ່ຄື ຜູ້ມີສິດເລືອກຕັ້ງທັງໝົດຕ້ອງໄດ້ໄປເລືອກຕັ້ງໃຫ້ໄດ້ 100 ສ່ວນ 100, ການໄປເລືອກຕັ້ງຕ້ອງຮັບປະກັນຄວາມຖືກຕ້ອງ ແລະ ຄົບຖ້ວນ 100 ສ່ວນ 100, ການເລືອກຕັ້ງຕ້ອງຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ 100 ສ່ວນ 100 ແລະ ການເລືອກຕັ້ງຕ້ອງຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃຫ້ໄດ້ 100 ສ່ວນ 100. ຮູ້ສຶກພາກພູມໃຈ ແລະ ດີໃຈເນາະ ທີ່ເປັນປະຊາຊົນລາວຜູ້ໜຶ່ງມີສິດເລືອກຕັ້ງເນາະ ເອົາສະມາຊິກສະພາປະຊາຊົນເນາະ ຂັ້ນແຂວງ, ສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງນີ້. ສຳລັບການເລືອກຕັ້ງເນາະ ສະມາຊິກສະພາປະຊາຊົນຂັ້ນແຂວງໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ ເພາະເປັນການເລືອກເອົາຜູ້ແທນປະຊາຊົນເນາະ ບັນດາເຜົ່າເຂົ້າມານັ່ງໃນສະພາ ເພື່ອນັ້ນແຫຼະເນາະ ກໍຊິວ່າເພື່ອເປັນຕົວແທນໃຫ້ປະຊາຊົນບັນດາເຜົ່າຫັ້ນແຫຼະເນາະ ໃນການເປັນຕົວແທນທີ່ຈະປັບປຸງປົວແປງ ສ້າງສາພັດທະນາໃຫ້ປະເທດຊາດກ້າວສູ່ຄວາມພັດທະນາຖາວອນຍິ່ງໆຂຶ້ນນະເນາະ. ເປັນຕົວແທນເນາະ ໃນການຄົ້ນຄວ້າເບິ່ງບັນຫາອັນໃດທີ່ຍັງເປັນຂໍ້ຄົງຄ້າງເນາະ ໃຫ້ເອົາໃຈໃສ່ນະເນາະ ປົວແປງ ບູລະນະ ແລະ ສ້າງສາພັດທະນາໃຫ້ດີຂຶ້ນເທື່ອລະກ້າວຫັ້ນນະ. ອັນສຳຄັນເນາະ ເປັນກະບອກສຽງອັນແຫຼມຄົມໃຫ້ປະຊາຊົນເນາະ ເພື່ອຄົ້ນຄວ້າປັບປຸງບັນຫາທີ່ເຫັນວ່າບໍ່ຖືກຕ້ອງ ບໍ່ເປັນທຳເນາະ ແລະ ຖ່ວງດຶງການພັດທະນາເນາະ ເພື່ອສະເໜີປັບປຸງແກ້ໄຂໃຫ້ທ່ວງທັນກັບເວລາ ແລະ ສະພາບການພັດທະນາເສດຖະກິດສັງຄົມເນາະ ໃຫ້ມີບາດກ້າວພັດທະນາຢ່າງວ່ອງໄວ ແລະ ໝັ້ນຄົງ. ຂໍຂອບໃຈ. ເຈົ້າ, ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຢ່າງຍິ່ງເນາະ ທີ່ມີສິດ ຫຼືວ່າໄດ້ມາເລືອກຕັ້ງໃນຄັ້ງນີ້ເນາະ, ເພາະວ່າການເລືອກຕັ້ງໃນຄັ້ງນີ້ ຖືວ່າເຮົາໄດ້ໃຊ້ສິດທີ່ຖືກຕ້ອງຕາມລະບຽບກົດໝາຍ ແລະ ກະໃຊ້ສິດຢ່າງເຕັມສ່ວນເນາະ. ແລ້ວກໍເປັນໂອກາດໜຶ່ງທີ່ຈະໄດ້ໃຊ້ສິດຢູ່ໃນ 5 ປີໃດ ຈະໄດ້ການໃຊ້ສິດເນາະ. ການເລືອກຕັ້ງໃນຄັ້ງນີ້ເນາະ ມັນມີຄວາມໝາຍຄວາມສຳຄັນຢ່າງຍິ່ງເນາະ ຕໍ່ປະເທດຊາດ, ໂດຍສະເພາະກໍແມ່ນປະຊາຊົນລາວບັນດາເຜົ່າເນາະ, ເພາະວ່າການເລືອກຕັ້ງໃນຄັ້ງນີ້ຈະແມ່ນຈາກການເລືອກເອົາຕົວແທນຂອງປະຊາຊົນເນາະ ຫຼືວ່າເລືອກເອົາຜູ້ທີ່ຈະນຳພາປະເທດຊາດເນາະ ເປັນຜູ້ທີ່ຈະພັດທະນາ ຫຼືວ່າໃຫ້ປະເທດຊາດມີຄວາມຈະເລີນຮຸ່ງເຮືອງເນາະ. ຂ້າພະເຈົ້າກໍໃນນາມຜູ້ທີ່ມີສິດເນາະ ກໍຂໍຝາກຝັງຕໍ່ບັນດາຜູ້ແທນສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ກໍສະມາຊິກສະພາປະຊາຊົນຂັ້ນແຂວງຄັ້ງທີ 5 ເນາະ ຜູ້ທີ່ໄດ້ເລືອກເປັນ ສສ ເນາະ ກະຈະຝາກຝັງໃຫ້ບັນດາທ່ານເນາະ ຈົ່ງໃຊ້ຄວາມຮູ້ຄວາມສາມາດຂອງທ່ານ ທີ່ປະຊາຊົນໄດ້ໄວ້ເນື້ອເຊື່ອໃຈເນາະ ແລ້ວກະຟັງຫາງສຽງຂອງປະຊາຊົນ ແລ້ວກະເພື່ອຮັບໃຊ້ປະຊາຊົນເນາະ. ເຈົ້າ, ຂໍຂອບໃຈ.